ມາຮອດມາເຖິງແລ້ວ ເຂື່ອນນ້ຳງື່ມທະເລລາວ. ຫຼາຍຟ້າຫຼາຍປີບໍ່ໄດ້ມາເຫັນ 40 ກວ່າປີແລ້ວ 50 ລະຕິ ນັບຕັ້ງແຕ່ເວລາຢູ່ບ້ານນີ້ແດ່ເນາະ. ເພາະວ່າຢູ່ນອກພຸ້ນກະ 40 ກວ່າປີ. ມາຮອດລະບາດນີ້. ເບິ່ງໄປນຳກັນ ມີຄວາມແຕກຕ່າງ. ໂອ້ຍ ຫຼາຍປານຟ້າກັບດິນພຸ້ນແຫຼະ. ແຕ່ກີ້ມັນກໍບໍ່ມີຫຍັງຫຼາຍ ມີແຕ່ເຂື່ອນຊື່ໆ. ດຽວນີ້ເປັນແຫຼ່ງທ່ອງທ່ຽວ ແຫຼ່ງທ່ອງທ່ຽວລະດັບຊາດແລ້ວ ບ່ອນໜຶ່ງຄືກັນລະນີ້ກໍໄດ້ນະ. ບໍ່ ເບິ່ງນ້ຳງື່ມໃສປານໃດ ບໍ່ເຫັນຮອດໂຕປາ ບໍ່ເຫັນຮອດໂຕປາ. ໃສໂຕປານະ? ເພຍໃສ? ບໍ່ເຫັນເສີຍເດ້ນີ້. ໃສ່ຕົວນ້ອຍກໍມີຫວາ ເປັນເຮືອນ້ອຍ. ໄປເບິ່ງເຮືອກັນນະ ແລ້ວກໍຊິມີນັ່ງເຮືອເດ້. ໄປເບິ່ງດູ. ໂອ້ຍ ນີ້ເນາະ ທະເລລາວເນາະ. ໂອ້ຍ ນີ້ແຫຼະທະເລລາວນະ. ເປັນບຸນຕາທີ່ໄດ້ກັບຄືນມາເຫັນຄັ້ງໃໝ່ ເຫັນດ້ວຍຄວາມແປກຫູແປກຕາ ຕະການຕາຫຼາຍ. ສົດຊື່ນລື່ນລົມ. ມື້ນີ້ອາກາດກະບໍ່ໄດ້ຮ້ອນປານໃດ ມີແດດຢູ່ ຫາກແຕ່ວ່າອາກາດກະບໍ່ໄດ້ຮ້ອນໄດ້ຫົນປານໃດ. ພໍດີ ພໍດີຊື່ນຊົມນັ້ນລະ ເລື່ອງຄວາມຮ້ອນຄວາມເຢັນນະ. ມາເດີ ສະບາຍດີນ້ຳງື່ມ ມາແລ້ວ. ຈັ່ງໃດກໍຕາມ ຫາກໍມາຮອດ ແລ້ວກໍຊິຫາກິນເຂົ້າກິນນ້ຳຊະກ່ອນ. ອັນກໍພໍດີປະສົບກັບເວລາກິນເຂົ້າທ່ຽງແດ່. ຄວາມຈິງມັນກໍຢາກເລີຍໄປໜ້ອຍໜຶ່ງລະ. ມັນບ່າຍໂມງ 10 ນາທີແລ້ວເດ້. ຫາກິນເຂົ້າກິນປາຢູ່ນີ້ຊະກ່ອນ. ຕໍ່ໄປກະຊິລົງເຮືອບໍ? ລົງໄປກິນໃນເຮືອພຸ້ນບໍ? ຕົວໃດກໍໄດ້ ໄປ. ຖ້າໄປ 2 ຊົ່ວໂມງນະ ເຮົາຊິເຫັນບໍ່ນະ? ໂດຍ ໂດຍ ຖ້າໄປ 2 ຊົ່ວໂມງ ແລ້ວໄປ 2 ບໍ່ໄປດອນທ້າວດອນນາງຕິ? ຢຸດ ຢູ່ ຄົນລະບ່ອນ. ບໍ່ ອັນດອນທ້າວດອນນາງກໍເປັນ 3 ຊົ່ວໂມງ. ບໍ່ ຄວາມຈິງຢູ່ໃສ ດອນທ້າວດອນນາງທາງໃດ? ທາງໃນ ທາງ ມັນຈະເປັນທາງໃດ? ອໍ ພຸ້ນວ່າ ຫາກແຕ່ວ່າປະມານ 3 ຊົ່ວໂມງຈາກນີ້ໄປ. ແມ່ນ ບໍ່ໄປໄກປານນັ້ນ. ຄັນ 3 ຊົ່ວໂມງນີ້ຄືເຮົາໄປສອງບ່ອນ. ອໍ ວ່າ ເຮົາຊິໄປຊ່ອງແຄບ ໄປບ່ອນຊື້ເຄື່ອງຫັດຖະກຳ ເປັນເຄື່ອງຈັກສານ ແລ້ວເຮົາຈັ່ງຈະໂຄ້ງໄປພຸ້ນ. ເຈົ້າ ໄປ 3 ຊົ່ວໂມງ. ເຈົ້າ ໃຫ້ເຮົາໄປເຫັນຊື່ໆ ແລ້ວເຮົາຂຶ້ນບໍ່ໄດ້. ເຈົ້າ ໃຫ້ຮູ້ວ່າຕົວນີ້ເປັນດອນທ້າວ ຕົວນີ້ເປັນດອນນາງ. ແຕ່ວ່າຂາຍເຄື່ອງຫັດຖະກຳນັ້ນຂຶ້ນໄດ້. ແມ່ນໆ ຕົວນັ້ນຂຶ້ນໄດ້. ດອນທ້າວດອນນາງຫ້າມແຕ່ ຄັນຂຶ້ນໄດ້ກໍຢູ່ເລີຍ. ໄປໂດຍ ມີແຕ່ເບິ່ງອາຫານນຳນ້ອງສາວເພິ່ນກ່ອນເດີ. ເຈົ້າ ໂອເຄ ຂອບໃຈເນີ. ບັດຂຶ້ນເຮືອ ເຮົາຈະຂຶ້ນຄັນນີ້ບໍ? ຫົກ ໂອເຄ ກິນເຂົ້າກັນຊະກ່ອນ ຄ່ອຍວ່າກັນ.